ລັດຖະບານຍີ່ປຸ່ນຊ່ວຍເຫຼືອລ້າກໍ່ສ້າງໂຮງຮຽນ ມຊ ສົມສຸກ ເມືອງສະໜາມໄຊ ແຂວງອັດຕະປື ຢູ່ທາງພາກໃຕ້ຂອງ ສປປ ລາວ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການຊ່ວຍເຫຼືອລ້າຈາກລັດຖະບານຍີ່ປຸ່ນ ໃນເລື່ອງຂອງການກໍ່ສ້າງໂຮງຮຽນ ກໍຄື ມຊ ສົມສຸກ ເມືອງສະໜາມໄຊ ຂອງແຂວງອັດຕະປື. ເຊິ່ງເນື້ອໃນຂອງຂ່າວໄດ້ມາຈາກກົມສື່ມວນຊົນ ປກສ ຫຼືວ່າ Mass Media of Public Security. ພິທີເຊັນສັນຍາການຊ່ວຍເຫຼືອລ້າຈາກລັດຖະບານຍີ່ປຸ່ນ ກໍເພື່ອສ້າງໂຮງຮຽນມັດທະຍົມສົມບູນສົມສຸກ ທີ່ເມືອງສະໜາມໄຊ ຂອງແຂວງອັດຕະປື ພາຍໃຕ້ໂຄງການເສີມສ້າງຄວາມໝັ້ນຄົງຂອງມະນຸດໃນຂັ້ນຮາກຖານ ໃນມູນຄ່າທັງໝົດແມ່ນ 97,000 ໂດລາສະຫະລັດ, ເຊິ່ງວ່າຈັດຂຶ້ນໃນວັນທີ 4 ທັນວາ ປີ 2025 ທີ່ຫ້ອງວ່າການປົກຄອງຂອງແຂວງອັດຕະປື. ຮ່ວມລົງນາມໃນຄັ້ງນີ້ໂດຍທ່ານ ໂຄອິຊູມິ ຊູໂຕໂມະ ເອກອັກຄະລັດຖະທູດຂອງຍີ່ປຸ່ນປະຈຳ ສປປ ລາວ ແລະ ກະທ່ານ ພາວັນດີ ສອນທະວີ ຫົວໜ້າຫ້ອງການສຶກສາທິການ ແລະ ກະກິລາຂອງເມືອງສະໜາມໄຊ ແລະ ກະມີທ່ານ ພົນໂທ ວັນທອງ ກອງມະນີ ເຈົ້າແຂວງອັດຕະປື ແລະ ກະຄະນະຜູ້ແທນທັງສອງຝ່າຍເຂົ້າຮ່ວມເປັນສັກຂີພິຍານ. ທ່ານ ໂຄອິຊູມິ ຊູໂຕໂມະ ໄດ້ແຈ້ງຈຸດປະສົງໃນການຊ່ວຍເຫຼືອໃນຄັ້ງນີ້ ແມ່ນເພື່ອສະໜັບສະໜູນການກໍ່ສ້າງໂຮງຮຽນມັດທະຍົມສົມບູນສົມສຸກ ເມືອງສະໜາມໄຊ ຂອງແຂວງອັດຕະປື ທີ່ເຫັນວ່າຍັງຂາດແຄນໂຄງສ້າງພື້ນຖານດ້ານການສຶກສາ, ລວມທັງການສະໜັບສະໜູນອຸປະກອນການຮຽນການສອນ ຕະຫຼອດຮອດການສົ່ງເສີມເລື່ອງຂອງສະພາບແວດລ້ອມທີ່ປອດໄພ ແລະ ເໝາະສົມສຳລັບນັກຮຽນ. ໂອກາດດັ່ງກ່າວ, ທ່ານ ພົນໂທ ວັນທອງ ກອງມະນີ ໄດ້ສະແດງຄວາມຄິດເຫັນຕໍ່ກັບລັດຖະບານຍີ່ປຸ່ນວ່າ ໃນໄລຍະຜ່ານມາ, ລັດຖະບານກໍຄືປະຊາຊົນຍີ່ປຸ່ນ ໄດ້ໃຫ້ການຊ່ວຍເຫຼືອພັດທະນາພື້ນຖານໂຄງລ່າງ ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍຜ່ານອົງການຮ່ວມມືສາກົນຍີ່ປຸ່ນ ທີ່ມີມູນຄ່າມະຫາສານ. ໃນນັ້ນກໍມີແຂວງອັດຕະປືທີ່ວ່າໄດ້ຮັບການຊ່ວຍເຫຼືອກໍ່ສ້າງຫຼາຍໂຄງການ ເປັນຕົ້ນແມ່ນຂົງເຂດການສຶກສາ, ສາທາລະນະສຸກ ແລະ ອື່ນໆ, ເຊິ່ງເປັນການປະກອບສ່ວນເຂົ້າໃນການພັດທະນາພື້ນຖານໂຄງລ່າງໃຫ້ແກ່ແຂວງອັດຕະປື. ມາຮອດປີ 2025 ຍ້ອນເຫັນໄດ້ຄວາມສຳຄັນໃນການພັດທະນາຂົງເຂດວຽກງານການສຶກສາຂອງແຂວງອັດຕະປື ເພື່ອແນໃສ່ການຕອບສະໜອງຄວາມຮຽກຮ້ອງຕ້ອງການໃນການພັດທະນາຊັບພະຍາກອນມະນຸດຢູ່ເມືອງສະໜາມໄຊ, ລັດຖະບານຍີ່ປຸ່ນຈຶ່ງໄດ້ສືບຕໍ່ສະໜັບສະໜູນທຶນການຊ່ວຍເຫຼືອໃນການກໍ່ສ້າງອາຄານໂຮງຮຽນມັດທະຍົມສົມບູນສົມສຸກ. ການຊ່ວຍເຫຼືອຄັ້ງນີ້ເປັນການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງອັດຕະປື. ພາຍຫຼັງໂຄງການດັ່ງກ່າວກໍ່ສ້າງສຳເລັດ, ຈະກາຍເປັນສັນຍະລັກແຫ່ງການຮ່ວມມືອັນດີງາມ ແລະ ເປັນການປະກອບສ່ວນສຳຄັນເຂົ້າໃນການເສີມສ້າງສາຍພົວພັນມິດຕະພາບລະຫວ່າງລາວ ແລະ ຍີ່ປຸ່ນ. ອັນນີ້ກໍເປັນເນື້ອໃນຂອງຂ່າວເນາະ, ເຊິ່ງວ່າເປັນເລື່ອງລາວດີໆ ທີ່ວ່າທາງການຂອງຍີ່ປຸ່ນເພິ່ນຊ່ວຍເຫຼືອເລື່ອງຂອງການສ້າງໂຮງຮຽນ, ກໍຄືການສ້າງພື້ນຖານໂຄງລ່າງທີ່ດີໃຫ້ກັບ ສປປ ລາວ ໂດຍສະເພາະແຂວງອັດຕະປືເນາະ, ກໍຄືນ້ອງນ້ອຍນັກສຶກສາຕ່າງໆ ກໍຈະໄດ້ຮ່ຳຮຽນໃນສະຖານທີ່ທີ່ມັນເໝາະສົມ ມັນດີ, ກໍຈະໄດ້ມີການພັດທະນາບຸກຄະລາກອນໃຫ້ມັນດີຂຶ້ນໃນອະນາຄົດເນາະ. ນີ້ຖືວ່າເປັນການຊ່ວຍເຫຼືອລາວໃນຂົງເຂດທີ່ມີຄວາມຈຳເປັນຢ່າງຍິ່ງ, ໂດຍສະເພາະເລື່ອງຂອງການສຶກສາທີ່ເປັນຮາກຖານຂອງສັງຄົມ. ຖ້າວ່າການສຶກສາດີ, ຄຸນນະພາບດີເນາະ, ກໍຈະເຮັດໃຫ້ປະເທດຊາດມີບຸກຄະລາກອນທີ່ມີຄຸນນະພາບຫຼາຍຂຶ້ນໃນອະນາຄົດ, ແລະ ຖ້າວ່າມີບຸກຄະລາກອນທີ່ມີຄຸນນະພາບຫຼາຍ, ການສ້າງສາພັດທະນາປະເທດຊາດມັນກໍຈະໄວ, ແຖມຍັງມີປະສິດທິພາບຫຼາຍຂຶ້ນເຊັ່ນກັນ. ສັງເກດງ່າຍໆ, ປະເທດທີ່ໃຫ້ຄວາມສຳຄັນກັບການສຶກສາເປັນອັນດັບຕົ້ນໆ, ຕົວຢ່າງຄື ປະເທດສິງກະໂປ ແລະ ກໍປະເທດຍີ່ປຸ່ນເນາະ, ເຂົາເຈົ້າໃຫ້ຄວາມສຳຄັນກັບເລື່ອງຂອງການສຶກສາ, ປະເທດນັ້ນໆກໍຈະຫຼຸດພົ້ນອອກຈາກສະພາບການດ້ອຍພັດທະນາຄ່ອນຂ້າງທີ່ຈະໄວ, ເພາະວ່າການລົງທຶນໃສ່ບຸກຄະລາກອນ ກໍຄືມັນຈະເຮັດໃຫ້ມີບຸກຄະລາກອນທີ່ມີຄຸນນະພາບທີ່ຈະຊ່ວຍກັນໃນການພັດທະນາປະເທດຊາດໄດ້ໄວຂຶ້ນນັ້ນເອງເນາະ. ເຊິ່ງວ່າຫຼາຍປະເທດເຂົາກໍເນັ້ນໃສ່ການສຶກສາກ່ອນໃນເບື້ອງຕົ້ນຂອງການພັດທະນາປະເທດ, ເພາະວ່າການສ້າງບຸກຄະລາກອນທີ່ໄດ້ຄຸນນະພາບ ກໍຄືການສ້າງຮາກຖານທີ່ໝັ້ນຄົງໃຫ້ກັບປະເທດນັ້ນເອງ. ການລົງທຶນກັບການສຶກສາຍາມໃດກໍບໍ່ຂາດທຶນຢ່າງແນ່ນອນເນາະ. ສຳລັບລາວເຮົາ, ການສຶກສາຍັງຄົງລໍຖ້າງົບປະມານອີກຫຼາຍ, ໂດຍສະເພາະໃນເຂດຫ່າງໄກສອກຫຼີກ ກໍຄືຍັງຂາດແຄນ, ບໍ່ວ່າຈະເປັນເລື່ອງຂອງທຶນຕ່າງໆ, ບໍ່ວ່າຈະເປັນອຸປະກອນການສຶກສາ, ບຸກຄະລາກອນຄູ, ກຳລັງລໍຖ້າການຊ່ວຍເຫຼືອທັງພາຍໃນ ແລະ ກໍຕ່າງປະເທດເນາະ. ເຊິ່ງວ່າຍອມຮັບວ່າເຂດພາກເໜືອນີ້ມັນຍັງມີຄວາມຕ້ອງການສູງໃນເລື່ອງຂອງທຶນ ແລະ ກະການຊ່ວຍເຫຼືອຕ່າງໆ, ເພາະວ່າໂຮງຮຽນບາງບ່ອນບໍ່ມີຮອດຫຼັງຄາເນາະ, ບາງບ່ອນກໍມີແຕ່ຝາ, ບາງບ່ອນບໍ່ມີຝາ ແຕ່ກໍມີຫຼັງຄາ. ຊ່ວງນີ້ອາກາດໜາວກໍຈະເຮັດໃຫ້ມັນລຳບາກຂຶ້ນໄປຕື່ມເນາະ, ສຳລັບນ້ອງນ້ອຍນັກສຶກສາທີ່ວ່າກຳລັງໄປໂຮງຮຽນ, ຂາດແຄນພວກອຸປະກອນການຮຽນແລ້ວ ຍັງພວກເຄື່ອງນຸ່ງຫົ່ມອີກເນາະ. ເຊິ່ງວ່າຫຼາຍຄົນໜ້າຈະໄດ້ເຫັນຕາມພາບຕ່າງໆທີ່ປາກົດຂຶ້ນຕາມໂຊຊຽວມີເດຍຕ່າງໆເນາະ, ກໍໜ້າຈະໄດ້ເຫັນນຳກັນ. ຈົບໄປ, ບາດນີ້ເຮົາມາເບິ່ງອີກໜຶ່ງຂ່າວທີ່ໜ້າສົນໃຈ, ກໍຄືໃນໄລຍະ 11 ເດືອນຂອງປີ 2025 ເກີດລະເບີດແຕກ 11 ຄັ້ງ ແລ້ວກໍມີຜູ້ບາດເຈັບ ຫຼືວ່າຜູ້ເຄາະຮ້າຍນີ້ກໍຄື 21 ຄົນ ແລະ ເສຍຊີວິດໄປແລ້ວກໍຄືຫ້າຄົນ ຈາກເຫດການລະເບີດບໍ່ທັນແຕກມາແຕກໃສ່ຄົນ. ເນື້ອໃນຂອງຂ່າວໄດ້ມາຈາກໜັງສືພິມລາວພັດທະນາ. ທ່ານ ບຸນເພັງ ສີສະຫວັດ ຫົວໜ້າຫ້ອງການ ຄສກລ ລາຍງານຕໍ່ກອງປະຊຸມຂະແໜງການແກ້ໄຂບັນຫາເລື່ອງລະເບີດບໍ່ທັນແຕກ ຫຼືວ່າ The Annual Exhaust Sector Working Group ເນາະ ກໍຄືປະຈຳປີ 2025 ໃນວັນທີ 5 ທັນວາ ປີ 2025 ນີ້ວ່າ ຂະແໜງການ ລບຕ ຫຼືວ່າລະເບີດບໍ່ທັນແຕກໃນໄລຍະ 11 ເດືອນຂອງປີ 2025 ເຊິ່ງເປັນຜົນງານອັນທີ່ໜ້າພໍໃຈຂອງຂະແໜງການທີ່ວ່າໄດ້ກວດກູ້ໄດ້ທັງໝົດແມ່ນ 5,268 ເຮັກຕາ, ສາມາດທີ່ຈະບັນລຸໄດ້ເຖິງ 70% ຂອງຄາດໝາຍທີ່ຕັ້ງໄວ້ໃນປີ 2025, ສາມາດບັນລຸການໂຄສະນາຄວາມສ່ຽງໄພໄດ້ເຖິງ 683 ບ້ານ ຫຼືວ່າຄິດໄລ່ເປັນ 113% ຂອງຄາດໝາຍທີ່ຕັ້ງໄວ້ໃນປີ 2025 ແລະກະທຳລາຍລະເບີດທີ່ຍັງບໍ່ທັນແຕກໄດ້ທັງໝົດແມ່ນ 59,039 ໜ່ວຍ ເພື່ອປ່ອຍພື້ນທີ່ທີ່ດິນທີ່ວ່າປອດໄພໃຫ້ແກ່ການພັດທະນາເສດຖະກິດສັງຄົມ, ເຊິ່ງເປັນບາດກ້າວການພັດທະນາຂຶ້ນໃນທຸກໆປີ. ເຖິງຢ່າງໃດກໍຕາມ, ຂະແໜງການຍັງຄົງຜະເຊີນກັບສິ່ງທ້າທາຍອັນໃຫຍ່ຫຼວງ ກໍຄືຍັງມີອຸບັດຕິເຫດເລື່ອງຂອງລະເບີດທີ່ຍັງບໍ່ທັນແຕກເກີດຂຶ້ນ ທັງໝົດແມ່ນ 11 ຄັ້ງ, ໄດ້ເຮັດໃຫ້ມີຜູ້ເຄາະຮ້າຍທັງໝົດ 21 ຄົນ, ໃນນັ້ນມີຜູ້ບາດເຈັບ 16 ຄົນ ແລະ ໄດ້ເສຍຊີວິດໄປແລ້ວກໍຄືຫ້າຄົນ. ຈາກຈຳນວນຜູ້ເຄາະຮ້າຍທັງໝົດເນາະ ກໍຄືກຸ່ມທີ່ມີຄວາມສ່ຽງສູງກໍຄືເດັກນ້ອຍເນາະ, ຄືເຮົາໄດ້ນຳສະເໜີຂ່າວໄປກ່ອນໜ້ານີ້ ເລື່ອງລະເບີດບໍ່ທັນແຕກ ທີ່ວ່າເດັກນ້ອຍໄປຂຸດກະປູຫ້າຄົນ ແລ້ວກະລະເບີດແຕກໃສ່ ມີເສຍຊີວິດ ແລ້ວກະບາດເຈັບເນາະ. ເລື່ອງລະເບີດທີ່ຍັງບໍ່ທັນແຕກຍາມໃດກໍເປັນໄພແບບຫຼອກຫຼອນຊີວິດຄົນລາວເນາະ ທົ່ວປະເທດ, ເຊິ່ງວ່າຄົນທີ່ຢູ່ໃນພື້ນທີ່ສີແດງນີ້ກໍຈະລຳບາກແດ່, ໂດຍສະເພາະພວກແຂວງຊຽງຂວາງ ຫຼືວ່າເຂດເຊໂປນຂອງແຂວງສະຫວັນນະເຂດ ແລະກະແຂວງຫົວພັນເນາະ ກໍຈະເປັນພື້ນທີ່ສີແດງສຳລັບການເກັບກູ້ລະເບີດ. ຕາມການຄາດການຈາກສາກົນ, ບໍ່ວ່າເຮົາຈະພະຍາຍາມສ່ຳໃດກໍຕາມ, ປະມານ 1,000 ປີ ຫຼືວ່າຫຼາຍກວ່າ 1,000 ປີ ເຮົາຈຶ່ງຈະເກັບລະເບີດໝົດເນາະ ຈາກແຜ່ນດິນລາວ. ອັນນີ້ຄືສິ່ງທີ່ຟັງແລ້ວກໍຄ່ອນຂ້າງແບບມີຄວາມກັງວົນເນາະ. ຄືປະຊາຊົນໃນພື້ນທີ່ສີແດງກໍໃຊ້ຊີວິດຢ່າງຫວາດລະແວງ, ໂດຍສະເພາະຊາວກະສິກອນທີ່ວ່າເຮັດຮົ້ວເຮັດສວນ, ເພາະວ່າສ່ວນໃຫຍ່ທີ່ວ່າຄົ້ນພົບລະເບີດທີ່ຍັງບໍ່ທັນແຕກ ສ່ວນໃຫຍ່ຈະເປັນຊາວກະສິກອນ, ໂດຍສະເພາະຊາວໄຮ່ນາຮົ້ວສວນທີ່ວ່າມີການຊາວດິນ ຫຼືວ່າການຂຸດຄົ້ນດິນເພື່ອທີ່ຈະທຳການປູກ, ແບບນີ້ກໍຈະເຮັດໃຫ້ພົບລະເບີດໄດ້ງ່າຍກວ່າ ແລະກໍມີຄວາມສ່ຽງສູງທີ່ຈະຖືກລະເບີດແຕກໃສ່ ແລະ ເສຍຊີວິດ ຫຼືວ່າບາດເຈັບ. ບາງຄົນກໍເສຍອົງຄະ ຫຼືວ່າພິກົງພິການ, ກໍຈະເຮັດໃຫ້ການໃຊ້ຊີວິດມັນລຳບາກຂຶ້ນ. ເຊິ່ງຄົນລາວເຮົາກໍຕ້ອງຢູ່ກັບເລື່ອງແບບນີ້ໄປອີກນານແສນນານ, ບໍ່ຮູ້ວ່າມັນຊິຢູ່ຈັກຊົ່ວອາຍຸຄົນກໍບໍ່ຮູ້ຄືກັນ, ເພາະວ່າໃຊ້ເວລາເປັນ 1,000 ປີກໍເກັບບໍ່ໝົດເນາະ ສຳລັບລະເບີດທີ່ວ່າຍັງບໍ່ທັນແຕກ ທີ່ຕົກຄ້າງຢູ່ໃນ ສປປ ລາວ, ເພາະວ່າມັນຢູ່ພື້ນດິນ, ການເກັບກູ້ມັນຈຶ່ງເປັນເລື່ອງຍາກເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.